ນີ້ທຸກຄົນ ນີ້ກໍຊິເປັນຜົນງານຂອງພານໂກຍເຮົາແຕ່ລອບເຊົ້າເນາະ ອອກລາດເຊົ້ານີ້. ນີ້ກໍຊິເປັນຜົນງານຂອງພານຮຸຍນີ້. ພໍ່ແມ່ພີ່ນ້ອງ ແລະ ໝູ່ເພື່ອນທຸກຄົນ ຍິນດີຕ້ອນຮັບຕອນເຊົ້າໆເນາະ. ຕອນນີ້ພວກພີ່ກໍຍັງຢູ່ໃນປ່າຄືເກົ່າທຸກຄົນເດີ. ເປັນມື້ທີສອງ ເຮົາຊິນັ່ງຖ້າຫອກກິນໝາກເງາະປ່າຄືເກົ່າທຸກຄົນເດີ. ເອົາມາເບິ່ງນຳກັນວ່າກໍຊິເຂົ້າຫຼືບໍ່ມື້ນີ້ທຸກຄົນ ໃນລອບເຊົ້ານີ້. ເອົາທຸກຄົນເດ້ ເມື່ອກີ້ນີ້ເຮົາກໍໄດ້ຍິງກະຮອກໝໍຕົກແລ້ວໂຕໜຶ່ງທຸກຄົນເດ້. ດຽວຊິພາທຸກຄົນໄປເກັບກ່ອນເດີ. ພຸ້ນ ເຮົາຍິງຢູ່ກົກນັ້ນທຸກຄົນ ນັ້ນ ເຫັນບໍ່ ກົກນັ້ນ ສູງເລີຍທຸກຄົນເດ້ ໄກກໍໄກເຕີບ ໄດ້ປະມານ 60 ແມັດທຸກຄົນ 60 50 ແມັດ. ຍິງກິນໝາກເງາະປ່າທຸກຄົນ. ດຽວຊິພາທຸກຄົນລົງໄປເກັບກະຮອກໝໍກ່ອນທຸກຄົນ. ທຸກຄົນ ເຮົາກໍເກັບໄດ້ແລ້ວທຸກຄົນນະ ທີມງານເຮົາເກັບແລ້ວ. ຢູ່ນີ້ເຮົາຫາຜູ້ດຽວເຮົາບໍ່ເຫັນ ກໍເລີຍນຳທີມງານເຮົາ ນີ້ວ່າທີມງານເຮົາຫາເຫັນທຸກຄົນນະ. ນີ້ກະຮອກໝໍ ໂຕບັກໃຫຍ່ ໂຕກະເອບເລີຍທຸກຄົນເອີຍ. ໝານໆໆ ລອບເຊົ້າທຸກຄົນ. ນີ້ທຸກຄົນ ນີ້ກໍຊິເປັນຜົນງານຂອງພານໂກຍເຮົາແຕ່ລອບເຊົ້າເນາະ ອອກລາດເຊົ້ານີ້. ນີ້ກໍຊິເປັນຜົນງານຂອງພານຮຸຍນີ້ ໄດ້ກະຮອກໝໍ ແລ້ວພານໂກຍໄດ້ກະຮອກແດງໂຕໜຶ່ງນີ້. ຖືວ່າໝານຢູ່ ພໍໄດ້ກິນຢູ່ ພໍໄດ້ ໝານໆ. ນີ້ທຸກຄົນ ນີ້ເຮົາຊິປີ້ງກະຮອກກິນເນາະມື້ນີ້ ລອບເຊົ້ານີ້ ແລ້ວກໍປີ້ງປາ ສ່ວນກະຮອກໝໍ ແລ້ວກໍກະຕ່າຍເຮົາຊິປັ່ນພູດກັນຢູ່ເຮືອນທຸກຄົນເດ້. ສ່ວນກະຕ່າຍກໍຊິໄດ້ແຕ່ຄືນນີ້ເນາະ. ໄດ້ປາ ໄດ້ປາ ເກີດມາຄັ້ງແລກຄັ້ງດຽວແຫຼະເຄີຍໄດ້ທຸກຄົນນະ. ເອົາໜ່ວຍໃດ ຕົວຕາຍເນາະ ອົງໆ ກັນ ຕົວຕາຍ ອົງຕາຍ. ທຸກຄົນ ນີ້ກໍສີມືພານໃຫຍ່ເຮົາທຸກຄົນເດ້ ພານເຟືອງ ເພິ່ນໄດ້ນົກເປົາໂຕໜຶ່ງ ໄດ້ຄົນລະແຕ້ມມື້ນີ້ທຸກຄົນເດ້. ໝານໆໆ ລອບເຊົ້າ ເພິ່ນຫາລອບເຊົ້າກໍໄດ້ແຕ້ມໜຶ່ງແຫຼະ ໂກຍກໍແຕ້ມໜຶ່ງ ເຮົາກໍແຕ້ມໜຶ່ງ. ໝານໆ ໄດ້ນົກເປົາ ເພິ່ນວ່າໄດ້ພໍນົກເປົາກິນໝາກໄຮ. ດຽວເຮົາກັບພານໂກຍຊິນັ່ງໄປເຜົາຕໍ່ແລ້ວຈັ່ງໃດ. ນີ້ທຸກຄົນ ແກງເຮົາກໍຖືວ່າສຳເລັດແລ້ວ ແກງປາ ແລ້ວກໍແກງຂຽດ ແກງກົບ. ສ່ວນກະຮອກເຮົາກໍຍັງປີ້ງທຸກຄົນເດ້ ຍັງບໍ່ທັນສຸກ. ເຮົາຊິກິນເຂົ້າແລ້ວ ເຮົາກໍຊິຫາລາດເຊົ້າຕໍ່ເລີຍ ຊິນັ່ງເຝົ້ານົກເປົາກິນໝາກໄຮທຸກຄົນ. ຈຳລຽງຈົນເລີຍ ຕະດັງເຕັມ ບໍ່ຫາຍ. ຖືໄປ ໂອ້ ໄປໂຈນ ກໍນຳໆ ນີ້ ກໍເກາຍ ເບິ່ງ ເຢາະຕະ ຕົວປັນເຕີດອກ ຫາກະຈະລັນໄມ້ນຳ ງາດຫັ້ນ ເປັນໄປຍັງ ງາມ ປລອກປັນປລອກມາ ບໍ່ຕອ ບໍ່ເປືອງ ບໍ່ຕອ ກໍດຽວກໍດູກິ ດູເຮີມ ຂອງບ້ານເພິ່ນເບິ່ງຢູ່ນະ ເພິ່ນເບິ່ງຊິປາຕະເປະເຊີ ເບິ່ງກ່ອນ ໃນຈະບໍ່ເສຍຈາ ຕອນຊິນັ່ງ ປັງຊິດີມັນມີເທີນແຕັດເລີຍ ອາດຕະກອປາແປັດແປັດຊ່າງ ຍັງຊອງຈາກ ບໍ່ຢາກນາຍປຣີນ ເຈັບນີ້ນະ. ໄດ້ເອີ ຊະຣີຊອງ ຄືແອບເອົາມາເອົາໄວ້ ເບິ່ງມາຊະຣີ ກະກຣອງໃຫ້ແນ່ໄປເຖາະ ເບິ່ງແຕ່ຢູ່ ຢູ່ນຳກັນນະ ເອົາກັນ ເອົາໄປງານຈອນນະ ນະ ຊະເພື່ອຕົນເດີງ ຈາເຖາະອັນຈະເບິ່ງ ເຈີເອົາມີເພິ່ນເດີງ រៀນໄຫນ រៀນເລີຍເຈນເລີຍ រៀນດູເຈນ ມັນរៀນນະລອງ ລັກສະນະ ບາຍອັດສະນະ ມັນເລີ່ມມອກຂຶ້ນເລີຍນະ ນອນຈັບຫຼາຍ ມັນມອກນອນເລີຍ ເຈນທາງ ມາ ມາ ມາກິນກ່ອນ ຍັງບໍ່ຈາກ ຍັງ ວ່າເອີ ມາຊິປະ ມື້ຕາຍ ເນາະ ມາກິນ ໄດ້ໜຶ່ງ ໂອ້ຍ ຢາກຄົນເດີເຮີ້ຍ ເປີດເນາະ ຈັງເຕັນ ແບບນີ້ ມັນຈະເອົາຢູ່ເດີ ບອກເລີຍ ເຮັດເບິ່ງເດີ. ຫຼັງຈາກທີ່ເຮົາໄດ້ກິນເຂົ້າກິນນ້ຳແລ້ວ ເຮົາກັບພັນໂກຍກະຊິພາກັນໄປເຜົານົກກິນໝາກໄຮທຸກຄົນນະ. ພໍດີວ່າພັນໃຫຍ່ເພິ່ນໄດ້ພໍກົກໝາກໄຮ ເພິ່ນກໍໃຫ້ເຮົາໄປເຝົ້າຍິງນົກເປົ່າ ແລ້ວເພິ່ນກໍຊິຫາເລາະອີກທຸກຄົນເດີ. ແລ້ວເຮົາກໍຊິພາກັນເມືອລະຕອນແລງ ເອົາມາເບິ່ງນຳກັນເດີວ່າຊິໝານ ຫຼືວ່າເຮົາໄປເຝົ້າກົກໝາກໄຮທຸກຄົນ. ເຮົາກໍມາຮອດບ່ອນກົກໄຮທີ່ເຮົາຊິທຳການຍິງນົກເປົ່າທຸກຄົນ. ດຽວຊິນັ່ງຖ້າເບິ່ງວ່ານົກເປົ່າຊິເຂົ້າຕື່ມຫຼືບໍ່ທຸກຄົນເດີ. ເອົາ ໄດ້ກໍມາເບິ່ງນຳກັນເດີວ່າຊິໝານຕື່ມຫຼືບໍ່. ຫຼັງຈາກທີ່ເຮົາກັບພັນໂກຍນັ່ງເຝົ້ານົກກົກໝາກໄຮ ກໍຖືວ່າບໍ່ເຫັນນົກກໍບໍ່ເຂົ້ານົກເປົ່າທຸກຄົນເດີ ຖືວ່າບໍ່ໝານຊ້ຳ. ດຽວເຮົາຊິລົງໄປຫາບ່ອນຕູບເຮົາ ແລ້ວກໍຊິກຽມເຄື່ອງກຽມຂອງ ແລ້ວຊິພາກັນເມືອທຸກຄົນເດີ. ທຸກຄົນເອີຍ ດຽວນີ້ເຮົາກໍກຳລັງຖ້ານາຍພານໃຫຍ່ເພິ່ນມາ ດຽວເຮົາກໍຊິເດີນທາງກັບແລ້ວທຸກຄົນ. ວ່ານາຍພານໃຫຍ່ເພິ່ນຍັງບໍ່ທັນມາແຕ່ຕອນເຊົ້າທຸກຄົນເອີຍ. ເຮົາສົ່ງເພິ່ນອອກມາກ່ອນ ແລ້ວຍັງຖ້າເພິ່ນມາ ແລ້ວເຮົາຊິເມືອໄດ້ທຸກຄົນ. ດຽວກອບ ກອບ ກອງ ກອງກັບ ຕີນແບບ ບອກຕາສະເໜັດວັບເຣຍເປື່ອຍ ເປື່ອຍ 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 ເຕືອເລີຍເຮົາ. ຄືໄປປັ້ນກິນຢາ ຢາເປົ່າ ດານສະຫຼັບກໍຢູ່. Chăn war, chăn. Chăn war. Ba ata tôm ha tôm ha bu chăn chăn war ke chăn kiang. Triap iu. Păng tai. Nè, ha ñu tơt ñu tai ñu bok păng tai. Chừng tụi em. Nó hơn gà thì bên chơi nó kì bự. Bên chơi kì bự. Nó hơn gà thì kì bự. Nó bắt đầu. Bè. Nó bắt đầu. Lơ bun thia. ເຮັດຫຍັງກິນທ່ານກ້ວຍ ເຂົ້າທ່ຽງ? ແກງເອົາບໍ່? ແກງເອົາ ແກງເອົາ ແກງນົກເປົາເນາະ. ຖ້ານາຍພານເພິ່ນມານີ້ນະ ຖ້າເພິ່ນໃຫຍ່ ເພິ່ນ ນາຍພານໃຫຍ່ເພິ່ນມາທຸກຄົນ ອາດຊິເບິ່ງວ່າເພິ່ນໄດ້ມາຫຼືບໍ່. ເມື່ອກີ້ນີ້ເຮົາໄດ້ຍິນສຽງເພິ່ນຍິງ ຈັກຊິມານຫຼືບໍ່ ເຮົາກະມາເບິ່ງນຳກັນທຸກຄົນນະ. ນີ້ເຮົາກະຊິເຮັດກິນຖ້າເພິ່ນເລີຍ ຊິກິນເຂົ້າທ່ຽງແລ້ວກະຊິພາກັນກັບແລ້ວທຸກຄົນນະ. ປະມານນີ້ ບຳລຸງເລີຍ. ໃຫຍ່ເພິ່ນກໍມາແລ້ວ. ໄດ້ຜ່ານປະມານບໍ່? ປະມານ ປະມານ ປະມານ. ໂອ້ ເສຍດາຍທຸກຄົນເອີຍ ປະມານ. ຄິດວ່າເພິ່ນຍິງ ທີ່ແທ້ຄົນອື່ນຍິງທຸກຄົນເດີ ກີ້ນີ້ ຄິດວ່າເພິ່ນຍິງ. ເຮົາກໍຊິຖ້າລາມເຂົ້າກ່ອນທຸກຄົນ ລາມເຂົ້າສຸກແລ້ວເຮົາກໍຊິກິນເຂົ້າພາກັນເມືອແລ້ວທຸກຄົນເດີ. ເພາະວ່າດຽວນີ້ຝົນກໍຕົກແລ້ວ ເວລາກໍ 1 ໂມງ 2 ໂມງແລ້ວດຽວນີ້ທຸກຄົນເດີ. ຝົນຕົກແຮງດຽວນີ້ ເພາະວ່າເຮົາຍັງບໍ່ທັນກິນເຂົ້າທ່ຽງ. ນີ້ທຸກຄົນ ຢູ່ໃນປ່າມື້ທີສອງ ກຳລັງລາບເຂົ້າຍັງບໍ່ທັນສຸກ ຝົນກໍຕົກອີກແລ້ວທຸກຄົນເດີ. ຍາມນີ້ຍາກທຸກຄົນ ຝົນຕົກຕະຫຼອດ ໃຜແຕ່ມີຜ້າບັດມາທຸກຄົນເດີ. ຄັນບໍ່ມີ ຖືວ່າບໍ່ໄດ້ກິນເຂົ້າເລີຍທຸກຄົນ. ນີ້ ເຂົ້າກໍຍັງບໍ່ທັນສຸກ ຝົນກໍຕົກອີກແລ້ວ. ຜ້າບັດກໍຂາດ. ເຂົ້າເຮົາກໍຖືວ່າສຸກແລ້ວທຸກຄົນເດ້. ງາມໆ ສຸກກຳລັງດີເລີຍທຸກຄົນ. ໄຫນ ໄອ້ຕົວລອງແຫຼະ ຕົວລອງ. ໃຫ້ລອງເອົາເລີຍ. ຕົວນີ້ກໍຊິເປັນແກງນົກເປົານະທຸກຄົນ. ອັນນີ້ກໍຊິເປັນແກງປາລອບເຊົ້ານີ້. ມາ ມາ ຊິກິນເຂົ້າທ່ຽງແລ້ວທຸກຄົນ ເພາະວ່າຍັງບໍ່ທັນກິນເຂົ້າ. ມາທຸກຄົນ ກິນເຂົ້າທຸກຄົນ. ນົກເປົາ ນົກເປົາ ເຂົ້າທ່ຽງ. ទូປະເດີງນີ້ແຫຼະ ທູປະເດີງ ປະເດີງ ປະເດີງ ເອົາລະ ເອົາໄປລັດ ບໍ່ພໍເອີ້ນ ເອົາເບີມັງເອົາເບີ ບາບ ບາບ ເນາະ ເບີມັງ ໜ້າຕຸຈານສວນນະກໍໄດ້. ມັນເອົາໄປເປົ່າແດງຈ້າ ນີ້ໂດນມາເລີຍ ຕໍ່ກັບ ເອົາໄປຈ່າຍໂຣເບີດລະ. ໂອ້ຍ ຍາກເລີຍ ຫາເບິ່ງກໍ ເລື່ອງນະ ໄດ້ຢູ່ເບິ່ງ ມັນອັນໄປເຈີຂັບລັດ ມັນຕົວຢ່າງດຽວ ເຮົາໜ້າກະຕາຍ ກະເຊບ ລອຍັງ ເບິ່ງ ເຮົາໜ້າເບິ່ງເອົາອັນ ລົງຕາມແທນ ນ້ຳແທນຢູ່ປາວ ແລ້ວຢາກແດງເຮົາເລີຍ ເຮັດໄງ ເອົາທຸກຄົນເອີຍ ຫຼັງຈາກທີ່ເຮົາໄດ້ກິນເຂົ້າກິນນ້ຳແລ້ວ ເຮົາກໍຈະໄດ້ເກັບເຄື່ອງເກັບຂອງ ແລ້ວຊິພາກັນເມືອແລ້ວທຸກຄົນເອີຍ. ນີ້ກໍສວຍແລ້ວ 2 ໂມງແລ້ວທຸກຄົນ ເຮົາກໍຊິໄດ້ພາກັນເມືອແລ້ວ. ເອົາມາລຸ້ນຄ່າເມືອວ່າເຮົາຊິໝານຫຍັງທຸກຄົນ ມາເບິ່ງນຳກັນອີກ. ຂາກັບເຮົາໄດ້ພໍ້ເຫັດປວກຫຼາຍເລີຍທຸກຄົນ ນີ້ ປໍ ນີ້ຕົວໃຫຍ່ ນີ້ ຫາກຳປົງໃໝ່ໆໝົດທຸກຄົນ ນີ້ຂາກັບນີ້ ໂອ້ຍ ເຫັດປວກຫຼາຍເລີຍທຸກຄົນເດ້ ນີ້ ນີ້ ຢູ່ນີ້ກໍມີທຸກຄົນເດ້ ນີ້ ອັນນີ້ແຮງຫຼາຍທຸກຄົນ ນີ້ຫາກະປົງໃໝ່ໆເລີຍຕົວນີ້ ຍັງບໍ່ທັນບານຕົວນີ້ ຢູ່ໃນນີ້ກໍມີທຸກຄົນເດ້ ນີ້ມັນບານແລ້ວຕົວນີ້ທຸກຄົນ ເຫັດປວກ ເຫັດປວກຫຼາຍເລີຍທຸກຄົນ. ດຽວເຮົາຊິທຳການເກັບມັນກ່ອນທຸກຄົນ ໃສ່ກະເປົາກ່ອນ. ອູ້ ທີ່ອັນຍາຕັ້ງກ່ອນເລີຍນະ ຄຸຍຈຸ ຄຸຍຈຸ ນີ້ ຄົນ ນີ້ ຫາກະປົງໃໝ່ໆໝົດນີ້. ເອົາຕົວເມນ ເອົາເສຍ ໂຕເມນໂຕ ນີ້ ໄປເບົາລະ ໄປບວຍ. ໂອ້ຍ ຄ່ອຍມັນຫາງເລີຍ ຕົກແລ້ວ. ໂອ້ ກັດບໍ່ເລີຍ ນີ້ຕີນ ບໍ່ຕີນ ບໍ່ຕີນ ງານຄິວພີ່ນ້ອງເອີຍ ຄິວອະ ທຸດົງຄິວແລ້ວ. ນັ້ນແຫຼະ ຄິວເຮົາລູເຕຍ ເຕຍຕະລາງເດ້ ເຕັມນະໂຕນີ້ເດ້. ຂາກັບກໍຖືວ່າບໍ່ໄດ້ພໍ້ຫຍັງຄືເກົ່າທຸກຄົນ ໄດ້ແຕ່ເຫັດປວກນັ້ນແຫຼະທຸກຄົນ ສອງສາມຖົງໄດ້ ພໍໄດ້ກິນທຸກຄົນເດ້. ເອົ້າ ສຳລັບຄລິບນີ້ກໍຂໍຈົບພຽງເທົ່ານີ້ລະທຸກຄົນເດ້ ເຈີກັນໃໝ່ໃນໂອກາດໜ້າ. ສຳລັບຄລິບນີ້ກໍຂໍກ່າວຄຳວ່າສະບາຍດີ.